ສະບາຍດີຕອນເຊົ້າເນາະ, ມື້ນີ້ແຕ່ເຊົ້າ ອາບນ້ຳລ້າງໜ້າແລ້ວລຽບຮ້ອຍ ແລ້ວກະຊິມານວດເນາະ. ແຕ່ລະມື້ແມ່ແກ້ວຊິນວດມື້ເຊົ້າມື້ແລງເນາະ, ຕ້ອງເຮັດເປັນກິດຈະວັດປະຈຳວັນ ບໍ່ໃຫ້ຂີ້ຄ້ານ. ອັນນີ້ກໍຄືນ້ຳມັນໝາກພ້າວເນາະ ປະສົມກັບເຈວຫວ່ານຈໍລະເຂ້ເນາະ, ເຮົາກໍຊິເອົາມາທາເນາະ ທານວດເນາະ ທາຄໍທາໜ້າ. ແມ່ແກ້ວຊິເຮັດຊຸມື້ຊຸມື້ ຊິບໍ່ຂີ້ຄ້ານເນາະ. ໂດຍ ທຳອິດເຮົາກໍຊິ ອັນເນີ້ຍ ລູບກ້ອງຫູເນາະ, ມືນີ້ຊິສອດໃສ່ ແລ້ວກໍລູບປະມານ 100 ຄັ້ງເນາະ ຜູ້ໃດບໍ່ຂີ້ຄ້ານເນາະ 100 ຄັ້ງ. ແລ້ວກໍຊິມາບີບຫູນີ້ເນາະ, ບີບຫູນີ້ກໍປະມານ 100 ຄັ້ງ ແລ້ວກໍຊິມານວດເນາະ ນວດຫູນີ້ແຫຼະ ນວດ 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 ບໍ່ຂີ້ຄ້ານເດ້ ຕ້ອງໄດ້ເຮັດເນາະ 100 ຄັ້ງເນາະ 100 ຄັ້ງ. ແລ້ວເຮົາກໍຊິມາລູບຕົວນີ້ ອັນນີ້ປະມານ 30 ຄັ້ງກໍໄດ້ລະນີ້ ເຮັດໃຫ້ມັນຍົກກະຊັບມຸມປາກເຮົາເນາະ. ແມ່ແກ້ວກໍຮຽນຮູ້ເອົາມານຳຢູທູບເນາະ ແລ້ວກໍມາເຮັດທາງເທິງນີ້ອີກຕື່ມ ເຮັດໃຫ້ນ້ຳເຫຼືອງມັນເດັ່ນເນາະ ບໍ່ໃຫ້ມີນ້ຳເຫຼືອງ ແລ້ວກໍເຮັດໃຫ້ຜິວເຮົາກະຊັບດີເນາະ. ອັນນີ້ກໍປະມານ 30 ຄັ້ງເນາະ 30 ຄັ້ງນຳກັນ. ມາບີບສົບ 30 ຄັ້ງ. 30 ຄັ້ງນະ ເຮົາກໍຊິມານວດ ຍູ້ຂຶ້ນ ຍູ້ມຸມປາກເຮົາຂຶ້ນເນາະ. 30 ຄັ້ງ ເຮົາກໍມາເດີນນ້ຳເຫຼືອງລຳຄໍເນາະ. ອັນນີ້ກໍປະມານ 30 ເທື່ອເນາະ 30 ເທື່ອ ແລ້ວເຮົາກໍຊິມາເອົາຕົວນີ້ຂຶ້ນມາ ເອົາຮ່ອງແກ້ມມາພຸ້ນ. ອັນນີ້ກໍປະມານ 30 ເທື່ອເນາະ ແລ້ວກໍມາລູບຕົວໜ້າຜາກນີ້ ລູບຂຶ້ນ ນີ້ກະ 30 ເທື່ອເນາະ. ແລ້ວແມ່ແກ້ວຊິກໍມາຄໍເນາະ ເຫັນບໍ່ ຄໍແມ່ແກ້ວເຮັດ ມັນຊິບໍ່ແຫ້ວແລ້ວເນາະ ເຮັດປະມານ 3-4 ເດືອນ ມັນກໍບໍ່ແຫ້ວ ເພາະວ່າບໍ່ຢາກຜ່າຕັດເນາະ ເຮົາກໍເລີຍບຳບັດເອົາ ເຮົາເອົານ້ຳມັນໝາກພ້າວກັບຫວ່ານຈໍລະເຂ້ນີ້ແຫຼະເນາະ ມານວດ ແລ້ວເຮົາກໍຄຶງຄໍເຮົານີ້ ອັນນີ້ໃຫ້ມັນໄດ້ 30 ເທື່ອເນາະ. ແລ້ວກໍມາເບິ່ງນີ້ ເຄັ່ງຄໍຂຶ້ນ ລູບ ມັນເດັ່ນນ້ຳເຫຼືອງອອກເນາະ ບໍ່ໃຫ້ຄໍເຮົາແຫ້ວ. ແຕ່ກີ້ແມ່ແກ້ວຄໍແຫ້ວເນາະ ກໍເລີຍວ່າເຮັດວິທີໃດເຮົາຊິບໍ່ໄດ້ຜ່າຕັດຫັ້ນນະ ກໍເລີຍໃຫ້ມັນຍົນໄປເນາະ ຄັນບໍ່ເຖິງເວລາແທ້ໆຫັ້ນ ເຮົາກໍບໍ່ເຮັດເນາະ. ອັນນີ້ກໍ 30 ເທື່ອເນາະ ແລ້ວກໍລູບລົງ ອັນນີ້ກໍ 30 ເທື່ອເນາະ. ເຮັດແລ້ວລະກະມາເດັ່ນນ້ຳເຫຼືອງອອກທາງຫຼັງພີ້ເນາະ. ໃຫ້ເຮັດເປັນກິດຈະວັດປະຈຳວັນ ບໍ່ໃຫ້ຄ້ານເນາະ. ອັນນີ້ກໍປະມານ 30 ເທື່ອ ເດັ່ນນ້ຳເຫຼືອງອອກ. ເຮົາກໍຊິມາລູບຕົວນີ້ ເຫັນບໍ່ ຄໍເຮົາມັນຊິບໍ່ແຫ້ວຫັ້ນນະ. ແລ້ວໜ້າເຮົາເວລາເຮົາຈັບນີ້ມັນກໍຊິບໍ່ຫຍານຫັ້ນນະ ມັນກໍຊິກັບຄືນເດ້ ເຫັນບໍ່. ອັນນີ້ແມ່ແກ້ວຊິເຮັດເປັນປະຈຳເນາະ ຊິເຮັດເປັນປະຈຳທຸກມື້ ມື້ເຊົ້າມື້ແລງ ມື້ເຊົ້າມື້ແລງ ຄ້ານປານໃດກະໃຫ້ເຮັດເນາະ. ໂອເຄ ຂອບໃຈຫຼາຍໆທີ່ຕິດຕາມ ກົດໄລກົດແຊໃຫ້ຈົນຈົບເນາະ. ບາຍ.